ເພິ່ນເຮັດຫ້າງຫຍັງນີ້ເນາະ? ເພິ່ນເຮັດຫ້າງຫຍັງນີ້? ເພິ່ນເຮັດເປັນຫ້າງ ມັນເປັນຫຍັງ? ຮະ? ມາແຕ່ໃສພີ່ນ້ອງເອີຍ? ວະ ເຈົ້າ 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 ເຈົ້າ. ສະບາຍດີ FC ທຸກຄົນເນາະ. ມື້ນີ້ກະບ່າວກະຫວັງກະເຂົ້າມາສຳພາດພີ່ນ້ອງ ເຮັດວຽກທີ່ນີ້ເດີພີ່ນ້ອງເອີຍ ຢູ່ນະຄອນຫຼວງວຽງຈັນ. ເພິ່ນເຮັດວຽກກໍ່ສ້າງເປັນອາຄານ ເປັນເຮືອນເປັນອາຄານນະພີ່ນ້ອງເອີຍ. ຕາມເພິ່ນວ່າມື້ໜຶ່ງໄດ້ 400,000 ພີ່ນ້ອງເອີຍ. ເຮັດວຽກທຳມະດາ ບໍ່ແມ່ນຊ່າງ. ເພິ່ນວ່າຊ່າງໄດ້ມື້ລະ 700,000. ໂອ້ ຖືວ່າໄດ້ຫຼາຍເນາະພີ່ນ້ອງເນາະ ຖືວ່າໄດ້ຫຼາຍ. ມື້ໜຶ່ງລະ 400,000 ເປັນເຮັດທຳມະດາ ມື້ລະ 400,000 ເປັນເງິນໄທກໍປະມານຢູ່ 600-700 ບາດເນາະ. Hello 你好 你是中国人吗？哦 你叫什么 老板？你叫什么？ 余云红。 哦 老板 工作一天得到多少钱？ 一天工作？ 对，一天工作。 100块吧。 100块 100块老币。100块老币。哦，很高。 1000人民币。 1000人民币，一天1000人民币。哦，很高，老板，很高了，最高，老板。哦，我叫国王，老板。我叫国王。对，我叫国王。对，哦，1000人民币一天。哦，很高。 ອໍ ພີ່ນ້ອງເອີຍ ສຳພາດຄົນຈີນມື້ກີ້ນີ້ ມື້ໜຶ່ງ ມື້ລະພັນ ມື້ລະພັນຢວນ ເຮັດວຽກມື້ລະພັນຢວນ ຖືວ່າໄດ້ຫຼາຍຢູ່ພີ່ນ້ອງເອີຍ ຢູ່ນະຄອນຫຼວງວຽງຈັນພີ່ນ້ອງເດີ. ນະຄອນຫຼວງວຽງຈັນ ສຳລັບຄົນລາວແຫຼະ ມື້ລະ 600,000 ເຮັດວຽກນະ ມື້ລະ 600,000 ແລ້ວ ສຳລັບຄົນຈີນລະມື້ລະພັນ ມື້ລະພັນຢວນ. ໂອ້ ສຸດຍອດພີ່ນ້ອງເອີຍ ສຸດຍອດ ແຕ່ວ່າໄດ້ຫຼາຍກວ່າໄທເນາະ. ນີ້ແຫຼະ ປະເທດລາວມີດີຫຼາຍຢ່າງພີ່ນ້ອງເອີຍ ມີດີຫຼາຍຢ່າງ. ເຮັດວຽກໃນມື້ໜຶ່ງ ທຳມະດາມື້ໜຶ່ງ 400,000 ຖ້າເປັນຊ່າງແລ້ວແມ່ນມື້ລະ 700,000 ແຕ່ວ່າຄົນຈີນໄດ້ມື້ໜຶ່ງ ມື້ລະພັນຢວນເນາະ ພັນຢວນ ປະມານ 3 ລ້ານພີ່ນ້ອງເອີຍ. ໂອ້ ຖືວ່າສຸດຍອດພີ່ນ້ອງເອີຍ ສຸດຍອດ ໄດ້ຫຼາຍອີ່ຫຼີພີ່ນ້ອງເອີຍ. ສະບາຍດີເນາະ ສະບາຍດີ. ຂໍອັນນັ້ນ ຖ່າຍຮູບນຳໄດ້ບໍ່? ນ້ອງມາແຕ່ໃສ? ຮະ? ໂອ້ ເຮັດວຽກເປັນຊ່າງ ຫຼືວ່າເປັນທຳມະດາ ເປັນກຳມະກອນທຳມະດາ ເປັນຜູ້ຊ່ວຍບໍ່ ຫຼືວ່າເປັນຊ່າງ? ເປັນຊ່າງ. ມື້ໜຶ່ງເທົ່າໃດເນາະ? 400,000. ໂອ້ ຖືວ່າໄດ້ຫຼາຍເນາະ ນ້ອງເນາະ. ມື້ 400,000 ນີ້ໄດ້ຫຼາຍເດ້ພີ່ນ້ອງເອີຍ ໄດ້ຫຼາຍ ໄດ້ມື້ປະມານຢູ່ 700 ບາດເນາະ ເປັນເງິນໄທ. ປະມານ 700 ບາດ. ໂອ້ ຖືວ່າໄດ້ຫຼາຍຢູ່ນະ. ນ້ອງສາວນີ້ກໍວ່າໄດ້ມື້ລະ 400,000. ຖືວ່າໄດ້ຫຼາຍນີ້ ສຸດຍອດເລີຍ.